ສະບາຍດີນ້ອງແຕ ເປັນແນວໃດນໍ ຂຶ້ນລົດແລ້ວບໍ່? ຮອດແລ້ວ. ຮອດລະ? ຮອດແລ້ວ. ແຕ່ຮອດໄວແທ້ ຮອດເຮືອນຮຽບຮ້ອຍບາດນີ້ເນາະ. ຂີ່ລົດຫຍັງເມືອ ລົດເມບໍ່ ຫຼືລົດຕູ້? ລົດຕູ້ ລົດຕູ້. ໂອ້ ມື້ເຊົ້ານີ້ອ້າຍຍາກວຽກ ຕ້ອງຂໍໂທດນ້ອງຫຼາຍໆເດີ ເວົ້າແລ້ວມື້ວານນີ້ພັດບໍ່ໄດ້ອັນນັ້ນນະ. ແຕ່ວ່າບໍ່ເປັນຫຍັງ ໄປນຳບ່າວລາວ ບ່າວລາວກໍຕິດວຽກ ແລ້ວບ່າວໂອລິບາດນີ້ໄປນະ ແລ້ວມີ FC ເພິ່ນບາດນີ້ພີ່ນ້ອງເອີຍ ມີ FC ເພິ່ນຄອມເມັນກັນເຂົ້າມາເດ້ບາດນີ້ວ່າ ທາງບ່າວບັດນີ້ເຊື່ອຖືບໍ່ໄດ້ ຄົບບໍ່ໄດ້ ເວົ້າບໍ່ອັນນັ້ນ. ອັນນີ້ກະຊິຂໍເວົ້າແບບນີ້ເດີເນາະ ເຮົາກະທ່ຽວໄປຮັບໄປສົ່ງຄູ່ມື້ ຄູ່ມື້ແຕ່ລະມື້ເດ້ຊະພີ່ນ້ອງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ເອົາ ເປີດພາບຂຶ້ນມານີ້ກະມາຢູ່ເຮືອນເອື້ອຍມົດພໍ່ຈ້ອຍແຫຼະ ກະຄືມື້ນີ້ຮຽບຮ້ອຍວຽກງານແລ້ວວ່າຊັ້ນ ເທຄານຮຽບຮ້ອຍແລ້ວ ແລ້ວກະລໍແຕ່ເອົາດິນມາຖອກບາດນີ້ເນາະ ເຮືອນບ່ອນເທຄານ. ກະຄືບ່າວບັດຊິຂໍອອກມາເວົ້າແດ່ໜ້ອຍໜຶ່ງເນາະ ມັນຄ້າງໃຈໜ້ອຍໜຶ່ງຫັ້ນນະ ມັນບໍ່ຈັກແນວເວົ້າ ບ່າວບັດກະໄດ້ ຄັນບໍ່ເວົ້າພັດຄືຊິເປັນຄົນບໍ່ດີໄປໃນສາຍຕາຜູ້ທີ່ບໍ່ເຂົ້າໃຈເນາະ. ເອົາ ກະຄືເລື່ອງນ້ອງແຕ ພີ່ນ້ອງເອີຍ ມື້ເຊົ້ານີ້ທາງບ່າວບັດກະບໍ່ໄດ້ອອກໄປຮັບເນາະ ບ່າວໂອລິເພິ່ນໄປຮັບນະ ກະຄືບ່າວບັດນະໄດ້ເວົ້າແລ້ວມື້ວານນີ້ວ່າຊິໄປຮັບເພິ່ນໄປສົ່ງຢູ່ເຊໂນຫັ້ນນະ ແຕ່ພໍແຈ້ງຕາມາແລ້ວລະ ບ່າວບັດນະຕິດວຽກເນາະພີ່ນ້ອງ ກະເລີຍບໍ່ໄດ້ໄປ ກະເລີຍໂທຫານ້ອງແຕວ່າໃຫ້ອອກມາລັດລົດໃນປາກທາງແລ້ວເດີ ມັນກະບໍ່ໄດ້ຍາກຫຍັງມາກມາຍຫັ້ນນະ. ແລ້ວນ້ອງແຕວ່າບໍ່ເປັນຫຍັງ ໄປນຳບ່າວລາວ ບ່າວລາວກະຕິດວຽກ ແລ້ວບ່າວໂອລິບາດນີ້ໄປນະ ແລ້ວມີ FC ເພິ່ນບາດນີ້ພີ່ນ້ອງເອີຍ ມີ FC ເພິ່ນຄອມເມັນກັນເຂົ້າມາເດ້ບາດນີ້ວ່າ ທາງບ່າວບັດນີ້ເຊື່ອຖືບໍ່ໄດ້ ຄົບບໍ່ໄດ້ ເວົ້າບໍ່ອັນນັ້ນ. ອັນນີ້ກະຊິຂໍເວົ້າແບບນີ້ເດີເນາະ ເຮົາກະທ່ຽວໄປຮັບໄປສົ່ງຄູ່ມື້ ຄູ່ມື້ແຕ່ລະມື້ເດ້ຊະພີ່ນ້ອງ. ເຮົາກະຊິບໍ່ໃຫ້ມີເວລາວຽກສ່ວນຕົວແດ່ບໍ່ ຈັກເລັກຈັກໜ້ອຍກັບຄອບຄົວເຮົາເນາະ. ອີກຢ່າງເຮົາກະ ເມຍເຮົານະໃຫ້ໄປສົ່ງລາວໄວ້ຢູ່ບຸນ ໄປຂາຍເຄື່ອງວ່າຊັ້ນ ແລ້ວເຮົາມີທີມງານຖ້າອີກຢູ່ທາງມາ ຊິມາເທຄານເຮືອນພໍ່ຈ້ອຍໃຫ້ມັນແລ້ວ. ທີມງານກະໂທນຳໆຢູ່ ຊິໃຫ້ບ່າວບັດນີ້ແຍ່ງລາກໄປທາງນັ້ນ ແຍກລ້າງໄປທາງນີ້ ມັນພັດເຮັດບໍ່ໄດ້ພີ່ນ້ອງເອີຍ. ບ່າວບັດກະຢາກໃຫ້ເຂົ້າໃຈນຳອີກ ຂໍ້ນີ້ກະໄດ້ເນາະ. ຈັກຊິວ່າແນວໃດລະ ເລີຍລະເປັນຄົນຜິດຕະຫຼອດ ເຮັດຫຍັງກະໄດ້ ບ່າວບັດເລີ່ມບໍ່ຈັກແນວຊິເຮັດແລ້ວພີ່ນ້ອງເອີຍ. ເຮັດຄລິບຫຍັງອອກໄປກະມີແຕ່ FC ເວົ້າ ຈັກຊິເຮັດແບບໃດພີ່ນ້ອງເອີຍ. ແຕ່ທາງອັນບ່າວຄຳໄພເພິ່ນລະບອກອັນບ່າວບັດໄຫ້ແມ ຄັນບໍ່ຈັກແນວເຮັດນະ ເພິ່ນວ່າ. ບ່າວບັດກະບໍ່ຈັກແນວຊິວ່າແລ້ວພີ່ນ້ອງເອີຍ. ໃນເມື່ອເຮົານີ້ມັນແຍກລ້າງບໍ່ໄດ້ພີ່ນ້ອງ ເວລາມັນກະພ້ອມກັນນະ ໃນຊ່ວງເວລານະ ໄປຮັບນ້ອງແຕກະຕອນເຊົ້າ ທີມງານຖ້າກະຕອນເຊົ້າ ໄປສົ່ງເມຍກະຕອນເຊົ້າ ເລີຍຄົນຜູ້ດຽວລະອັ່ງຍ່າງຢູ່ ບໍ່ຈັກແນວເຮັດບາດນີ້ພີ່ນ້ອງເອີຍ. ແລະຕອນນີ້ກະທາງນ້ອງແຕນະຂຶ້ນລົດເມືອແລ້ວ ຈັກຮອດເຮືອນຫຼືຍັງ ບ່າວບັດຊິໂທໃຫ້ FC ເບິ່ງຢູ່ພີ່ນ້ອງເອີຍ. ເພາະວ່າເຮົາກະໄດ້ຊ່ອຍແລ້ວ ເຮົາກະເປັນຫ່ວງນ້ອງເພິ່ນແລ້ວ ຢາກໃຫ້ນ້ອງເພິ່ນເມືອຮອດເຮືອນຮອດຊານເນາະ. ມື້ເຊົ້ານີ້ບ່າວບັດກັບບ່າວໂອລິນະໄດ້ປຶກສາກັນແລ້ວວ່າ ບໍ່ເປັນຫຍັງດອກ ມັນບໍ່ຍາກດອກ ມັນລັດລົດກະມັນໃກ້ທາງຢູ່ຫັ້ນນະ. ແລ້ວນ້ອງແຕວ່າຈັກເມືອແຕ່ເຊົ້ານະ ບ່າວໂອລິເລີຍໄດ້ອອກໄປສົ່ງນະພີ່ນ້ອງ. ບ່າວໂອລິກະວ່າງຢູ່ຫັ້ນນະ ມື້ເຊົ້ານີ້ນະ ຊິໃຫ້ເທົ່າແຕ່ບ່າວບັດນີ້ແລ່ນ ທັງໆທີ່ມັນບໍ່ໄດ້ຈຳເປັນກະດັກກະດໍນະ. ຄຳວ່າບ່າວບັດບໍ່ຍາກວຽກ ບ່າວບັດກະຊ່ອຍຢູ່ຫັ້ນນະ ຄືທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍ. ເນາະ. ຈັກຊິວ່າແນວໃດ ອັນນີ້ກໍໄດ້ ອັນນີ້ບ່າວບັດກໍຍັງນັ່ງຢູ່ຮົ່ມຢູ່ພີ່ນ້ອງເອີຍ. ບໍ່ຈັກແນວຊິເຮັດ ອ່ານໄປເຈີຄອມເມັນພີ່ນ້ອງເອີຍ. ແຕ່ວ່າບ່າວບັດກໍບໍ່ໄດ້ຊິລຽກຕິຫຍັງຄອມເມັນ FC ດອກ ບໍ່ໄດ້ຕໍ່ວ່າ FC ຈັ່ງຊັ້ນຈັ່ງຊີ້ ມີແຕ່ຄຳຂອບຄຸນທີ່ຄອມເມັນ ແລະກະຊີ້ທາງໃຫ້ບ່າວບັດນີ້ຮູ້ຈັກແນວເຮັດແນວທຳພີ່ນ້ອງເອີຍ. ບ່າວບັດກໍອ່ານທຸກໆຄອມເມັນທີ່ FC ຄອມເມັນເຂົ້າມາ ແລະໂຕໃດມັນດີ ບ່າວບັດກໍເກັບມາປັບປຸງ, ໂຕໃດທີ່ມັນສະເທືອນ ບ່າວບັດກໍເກັບມາຄິດພິຈາລະນາເບິ່ງຄືກັນພີ່ນ້ອງ. ບ່າວບັດນີ້ເຄົາລົບໃນການຄອມເມັນຂອງ FC ທຸກຄົນພີ່ນ້ອງເອີຍ ເພາະວ່າຄວາມຄິດຂອງຄົນເຮົານີ້ ມັນອາດຊິບໍ່ຄືກັນເບິດສູ່ຄົນພີ່ນ້ອງ. ແຕ່ວ່າຖ້າໃຫ້ຄືກັນເບິດທຸກຄົນນີ້ ມັນກໍຊິເປັນໄປບໍ່ໄດ້ ມີທັງຜູ້ຮັກ ແລະກໍຜູ້ແພງເນາະ. ເຮົາກໍໄດ້ ຜູ້ແພງເຮົາກໍຍັງມີຢູ່ໃດ໋ພີ່ນ້ອງເອີຍ ບໍ່ແມ່ນວ່າບໍ່ມີ ຜູ້ຊັງເຮົາກໍມີຫັ້ນນາພີ່ນ້ອງ. ເຮົາກໍເລີຍທຳໜ້າທີ່ຂອງເຮົານີ້ໃຫ້ດີທີ່ສຸດ ລ້ຽງຄອບຄົວ ລ້ຽງລູກລ້ຽງເມຍເຮົາສ່ຳນັ້ນ. ໃຜຢາກມອງເຮົາແນວໃດກໍແລ້ວແຕ່ຄວາມຄິດຂອງສ່ວນບຸກຄົນພີ່ນ້ອງເອີຍ. ໃນເມື່ອເຮົາທຳໜ້າທີ່ຂອງເຮົາໃຫ້ດີ ບໍ່ໃຫ້ຜິດພານຜູ້ອື່ນ ບໍ່ໃຫ້ໄປເດືອດຮ້ອນຜູ້ອື່ນ ແລະແມ່ນຖືວ່າໂອເຄລະໃຊ້ຊີວິດພີ່ນ້ອງເອີຍເນາະ. ຜູ້ທີ່ຢາກເວົ້າ ຫຼືວ່າຢາກຫຍັງກະແລ້ວແຕ່ເພິ່ນ. ຂອບຄຸນເພິ່ນດ້ວຍຊ້ຳພີ່ນ້ອງເອີຍ ທີ່ເພິ່ນເຂົ້າມາເບິ່ງມາຊົມ ແລະກົດໃຫ້ ກົດໃຈໃຫ້ເນາະ. ບ່າວບັດນີ້ແລ່ນນຳນ້ອງແຕນີ້ກໍບໍ່ແມ່ນນ້ອຍມື້ໃດ໋ພີ່ນ້ອງເອີຍ. ນ້ອງເພິ່ນກໍບໍ່ມີບ່ອນເພິ່ງເນາະ. ອີກຢ່າງຄັນບໍ່ແລ່ນ ເພິ່ນ ບ່າວໂອລິເພິ່ນກໍຍາກວຽກນຳລູກນຳເຕົ້າເພິ່ນຫັ້ນນາ. ທາງບ່າວບັດເອງກໍເລີຍກໍວ່າງໆ ກໍເລີຍອາສາໄປສົ່ງ. ມື້ເຊົ້ານີ້ບໍ່ວ່າງອີ່ຫຼີ ຕ້ອງກາບຂໍໂທດ FC ຫຼາຍໆເດີ ທີ່ບໍ່ໄດ້ໄປສົ່ງນ້ອງແຕໃຫ້ FC ໄດ້ເບິ່ງອີກເນາະ. ແນວໃດບ່າວບັດກະຍັງຊ່ອຍເຫຼືອເພິ່ນຄືເກົ່າຫັ້ນລະ ຖ້າເພິ່ນນັ້ນພີ່ນ້ອງເອີຍ ຖ້າບໍ່ຄາວຽກ. ເອົ້າ ແມງຫຍັງບັດນີ້? ນີ້ລະພີ່ນ້ອງເອີຍ ສາເຫດທີ່ບ່າວບັດຢາກອອກມາເວົ້າອະທິບາຍໃຫ້ FC ຟັງກໍໄດ້ເນາະ. ເລື່ອງຂອງເລື່ອງວ່າ ບ່າວບັດນີ້ປັ່ນກະແສ ຫາແຕ່ແນວມາເວົ້າ ເພິ່ນວ່ານາ. ມັນເລື່ອງທີ່ວ່ານ້ອງແຕກັບເມືອມື້ນັ້ນ ກໍບ່າວບັດກໍເຄີຍເວົ້າໄປແລ້ວໃນຄລິບນີ້ເນາະ ວ່ານ້ອງເພິ່ນຢາກຢູ່ເອງ ຢາກເມືອເອງ ເຮົາກໍບໍ່ໄດ້ບັງຄັບເພິ່ນ. ຍັງໂທດເຮົາຢ່າງດຽວ. ຄັນຄົນທີ່ເຂົ້າໃຈເນື້ອແທ້ນະພີ່ນ້ອງ ພໍຂອບຄຸນເຮົາ ເປັນຫຍັງຈະວ່າແນວນັ້ນ? ເຮົາຊ່ອຍນ້ອງເພິ່ນໃຫ້ໄດ້ຕາມໃຈເພິ່ນ ເພິ່ນເມືອ ຢາກເມືອຫຼິ້ນບ້ານເກີດ ບ້ານເພິ່ນເຄີຍຢູ່ ກະພາເມືອ. ເພິ່ນ ຄັນເພິ່ນໃຫ້ເພິ່ນຈ້າງລົດເມືອ ເພິ່ນແຮ່ງເບິດເງິນເພິ່ນອີກ. ສົມມຸດເຮົາບໍ່ເມືອສົ່ງ ເພິ່ນກໍໄດ້ຈ້າງລົດເມືອຄືເກົ່າຫັ້ນນະພີ່ນ້ອງ. ເຮົາອາສາເມືອສົ່ງນີ້ ເພິ່ນກໍປະຢັດງົບໄປໃນໂຕອີກຫັ້ນນະ. ນ້ອງແຕກໍບໍ່ແມ່ນດອກວ່າເພິ່ນບໍ່ຟັງຄວາມຜູ້ຫຼັກຜູ້ໃຫຍ່ເນາະ. ນ້ອງແຕນີ້ອາດຊິຢາກເມືອຫຼິ້ນ ແລ້ວກໍຍັງຊິເມືອຢູ່ ແມ່ນຢູ່ ທາງຜູ້ໃຫຍ່ເພິ່ນວ່າແລ້ວວຽກແລ້ວການໃຫ້ເມືອ ແລ້ວເຮືອນແລ້ວຊານຈັ່ງມາອີກທີ. ອັນນັ້ນກໍເຂົ້າໃຈພີ່ນ້ອງເອີຍ ເພິ່ນບອກດ້ວຍຄວາມເປັນຫ່ວງ ກໍຂອບບຸນຂອບຄຸນເພິ່ນຄືກັນເນາະ ທີ່ໃຫ້ຊີ້ທາງໃຫ້. ແຕ່ວ່າຄົນເຮົານີ້ມັນກະມີເຫດຜົນຂອງໃຜຂອງລາວພີ່ນ້ອງເອີຍ ແຕ່ລະຄົນມັນຊິບໍ່ຄືກັນ ການໃຊ້ຊີວິດເນາະ. ເພາະວ່າສັງເກດເບິ່ງ ຍົກຕົວຢ່າງນ້ອຍໆຊະ ຮ້ານເຝີຮ້ານດຽວກັນນີ້ ຊີມອັນນັ້ນ ຊີມນ້ຳເຝີປຸງນີ້ ລົດຊາດຊິບໍ່ຄືກັນ. ເພາະສະນັ້ນຢ່າປຸງເຝີໃຫ້ຜູ້ອື່ນກິນ ຢ່າປຸງກ໋ວຍຕຽວໃຫ້ຜູ້ອື່ນ. ລົດຊາດຂອງຄົນແຕ່ລະຄົນໃຊ້ຊີວິດມັນບໍ່ຄືກັນ ບໍລິຫານໃຊ້ຄອບຄົວມັນບໍ່ຄືກັນ. ຖ້າເຮົາເບິ່ງເຫັນອັນທີ່ມັນຜິດ ບໍ່ສົມຄວນແທ້ ເຮົາຈັ່ງຕັກເຕືອນຄົນເຮົາເນາະ. ມັນບໍ່ຈັກຄວາມອະຫຼີອະຫຼໍ ຄົນເຮົາຈັ່ງຖືກຕັກເຕືອນເນາະ. ອັນນີ້ເຮົາແບບວ່າ ເຮົາກໍເບິ່ງຢູ່ຫັ້ນນະພີ່ນ້ອງເອີຍ ເຮົາກໍວ່າມັນບໍ່ໄດ້ເກີນໄປກະດະກະດໍ້ຫັ້ນນະເນາະ. ກໍຄືມື້ວານນີ້ກໍວັນສິນ ເພິ່ນວ່າຊິເມືອ ແລະທາງຜູ້ຍັກຜູ້ໃຫຍ່ທາງນີ້ ແລະກະທາງນັ້ນ ຜູ້ຫຼັກຜູ້ໃຫຍ່ເພິ່ນ ລຸງປ້າຫັ້ນລະ ລຸງຕາປູ່ຍ່າເພິ່ນລະບໍ່ໃຫ້ເດີນທາງ ມັນເປັນວັນຄຳ ເປັນວັນສິນຫັ້ນນະ. ຄົນເຮົາອາດຊິຖືບໍ່ຄືກັນພີ່ນ້ອງ ບາງທ່ານກະຖື ບາງທ່ານກະບໍ່ຖື ບາງທ່ານຖືເປັນຊີວິດຈິດໃຈອີ່ຫຼີກະມີ ຮອດວັນຄຳນີ້ບໍ່ຈັບເຮັດຫຍັງໃດ ຢູ່ພັກຜ່ອນລ້າໆກະມີ ມັນເປັນຄວາມເຊື່ອ ພີ່ນ້ອງເອີຍ ມັນເປັນຄວາມເຊື່ອຂອງແຕ່ລະຄົນ ອັນນີ້ກະບໍ່ໃຫ້ວ່າກັນໄດ໋ພີ່ນ້ອງ ໃຜເຊື່ອຫຍັງກະສັດທາໃນອັນນັ້ນລະພີ່ນ້ອງເອີຍເນາະ. ເອົາ ບາດນີ້ພີ່ນ້ອງເອີຍ ບ່າວບັດກະຊິບໍ່ໄດ້ເວົ້າຫຼາຍຢາຍຫ່າງ ຢາກອອກມາເວົ້າຊ່ຳນີ້ແລ້ວພີ່ນ້ອງເອີຍເນາະ. ມີແຕ່ວ່າບ່າວບັດນີ້ຊິໂທຫານ້ອງແຕເບິ່ງກ່ອນ ຮອດເຮືອນຮອດຊານແລ້ວບໍ່ພີ່ນ້ອງເອີຍເນາະ. ເພາະວ່າເຮົາກະຢາກຖາມຂ່າວເພິ່ນນະວ່າຮອດໃສຮອດໃສແລ້ວເນາະ ນ້ອງເພິ່ນເດີນທາງ ນ້ອງເພິ່ນກະ ພໍ່ເພິ່ນກະຊ່ຳພໍ່ເພິ່ນຫັ້ນແຫຼ້ວ ເພິ່ນບໍ່ມີບ່ອນພັກອາໄສ ຍາດຕິພີ່ນ້ອງ. ນ້ອງແຕເພິ່ນກະຈົ່ມວ່າຢາກເຫັນໜ້າຫຼານວ່າຊັ້ນ ແລ້ວກະມັນ FC ເພິ່ນວ່າຄືບໍ່ເຂົ້າໄປຫາໂລດ ຜູ້ເມັ້ນກະໄດ້ ເຂົ້າໄປແນວໃດ ເຂົ້າໄປແຮ່ງຊິເປັນເລື່ອງເປັນລາວແລ້ວເນາະພີ່ນ້ອງ ໃນເມື່ອເຮົາບໍ່ແຮັບປີ້ເອັນດີກັນຢູ່ແລ້ວ ຊິເຂົ້າໄປຫຍຸ້ງວຸ່ນວາຍແນວໃດ. ອີກຢ່າງຄອບຄົວທາງນັ້ນມັນກະເປັນແຂກັນຢູ່ແລ້ວຫັ້ນນະ ຊິໃຫ້ເຂົ້າໄປຢ້ຽມຫຼານນ້ອຍ ມັນເປັນໄປບໍ່ໄດ້ດອກ. ມີແຕ່ວ່າຖ້າຢາກເຫັນຢາກພົບພໍ້ກັນ ແລະເຮັດເຮືອນເຮັດຊານແລ້ວ ຈັ່ງໃຫ້ນ້ອງຕຸກນະມາຫຼິ້ນກະໄດ້ພີ່ນ້ອງເອີຍ ມາຫຼິ້ນນຳເອື້ອຍ. ຖ້າ FC ຢາກເຫັນເຂົາເຈົ້າໄດ້ນັ່ງລົມກັນ ຢາກເຫັນຄຸຍກັນກະໄດ້. ຊ່ວງນີ້ມີແຕ່ຢູ່ຫ່າງໆກັນສາກ່ອນ ສັກພັກອັນໃດກະໄດ້ເນາະ. ເອົ້າ ບາດນີ້ເວົ້າຫຼາຍໂພດແລ້ວ ບ່າວບັດກະໄດ້ FC ຊິຮ້າຍອີກແລ້ວນີ້ເນາະ. ບ່າວບັດມີແຕ່ເວົ້າຫຼາຍ ຄັນຊິນັ່ງອຳຕາມຢູ່ຖ່າຍບໍ່ປາກບໍ່ເວົ້າກະຄືຊິບໍ່ໄດ້ເບິ່ງດອກພີ່ນ້ອງເອີຍ ມັນກະຄືຊິບໍ່ມີ FC ເບິ່ງດອກ. ເອົາ ພີ່ນ້ອງ ໂທຫານ້ອງແຕກ່ອນ ບາດນີ້ມັນແບບວ່າຮອດໃສແລ້ວເນາະ. ໂອເຄພີ່ນ້ອງ ແລ້ວຈັ່ງອັນນັ້ນວ່າກັນໃໝ່. ສະບາຍດີນ້ອງແຕ ເປັນແນວໃດເນາະ ຂຶ້ນລົດແລ້ວບໍ່? ຮອດແລ້ວ. ຮອດລະ? ຮອດແລ້ວ. ຈະຮອດໄວແທ້ ຮອດເຮືອນຮຽບຮ້ອຍບາດນີ້ເນາະ. ຂີ່ລົດຫຍັງເມືອ ລົດເມບໍ່ ຫຼືລົດຕູ້? ລົດຕູ້ ລົດຕູ້. ໂອ້ ມື້ເຊົ້ານີ້ອ້າຍຍາກວຽກ ຕ້ອງຂໍໂທດນ້ອງຫຼາຍໆເດີ ເວົ້າແລ້ວມື້ວານນີ້ພັດບໍ່ໄດ້ອັນນັ້ນນະ ບໍ່ໄດ້ໄປຮັບນະ. ບ່າວໂອລິເພິ່ນໄປຮັບຢູ່ດົງໝາກແງວບໍ່? ແມ່ນ. ເອົ້າ ດີໆ ຊັ້ນນະ ໂອເຄເດີ ສະ ຄັນວ່າຮອດເຮືອນຮອດຊານຮຽບຮ້ອຍແລ້ວກະໄດ້. ໂອເຄ ໂອເຄ. ເອົາ ພີ່ນ້ອງເອີຍ ໂອເຄ ບາດນີ້ໄດ້ໂທຫານ້ອງແຕກະ ເພິ່ນຮອດບ້ານເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ໂອ້ຍ ສະແດງວ່າເພິ່ນຂຶ້ນລົດແຕ່ເຊົ້າໄດ໋ນີ້ ພີ່ນ້ອງເອີຍເນາະ. ເອົາ ດີໃຈນຳ. ມີແຕ່ວ່າບາດນີ້ລະ ຖ້າຢາກຮູ້ຂ່າວຄາວນ້ອງແຕລະ ຊິໂທອັບເດດໃຫ້ເບິ່ງ ເຮືອນຊານລານແປ້ນແລ້ວ ຈັ່ງຊິໃຫ້ເພິ່ນມາໄດ້ບາດນີ້ ເພາະວ່າມາມັນກະຊິຄືເຫັນນີ້ລະ ພີ່ນ້ອງເອີຍ ມັນເປັນການດຣາມາເດືອດຮ້ອນ ໂອ້ຍ ອີ່ຫຍັງຕ່າງໆນານາ ວຸ່ນວາຍໄປເບິດ ພີ່ນ້ອງເອີຍ ເຮັດຫຍັງກະບໍ່ຖືກໃຈເນາະ. ຮະ ມີແຕ່ວ່າດີໃຈນຳ ນ້ອງແຕຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວເດີ ພີ່ນ້ອງເດີ ບາດນີ້ເນາະ ເນາະ. ທາງບ່າວບັດກະຝາກຝັງນຳ FC ຄືກັນ ພີ່ນ້ອງເອີຍ ວ່າໃຫ້ ຄິດວ່າບ່າວບັດນີ້ກະມີວຽກສ່ວນຕົວຄືກັນ ຢ່າພາວວ່າກັນຫຼາຍ ພີ່ນ້ອງເອີຍເນາະ. ມັນບໍ່ຈັກແນວຊິເຮັດຄືກັນ ບ່າວບັດກະໄດ້ ຜູ້ທາງທີມງານກະອັນນັ້ນ ນັ່ງເຕັມຢູ່ຮົ່ມມ່ວງຢູ່ ພີ່ນ້ອງເອີຍ. ບ່າວບັດກະເລີຍມາເວົ້າຄລິບຈັກໜ້ອຍໜຶ່ງ ເພາະວ່າອ່ານຄອມເມັນໄປລະເຫັນລະມັນແບບວ່າບໍ່ສະບາຍໃຈປານໃດໜ້ອຍໜຶ່ງຫັ້ນລະ ພີ່ນ້ອງເອີຍ. ມັນ ເພາະວ່າບໍ່ເຂົ້າໃຈກັນຈັກດີ້ ຫັ້ນນະ ທາງ FC ກະເນາະ. ເອົາ ບາດນີ້ ໂອເຄ ພີ່ນ້ອງ ສຳລັບເລື່ອງລາວເລື່ອງນີ້ກະຊິຂໍຈົບພຽງຊ່ຳນີ້ ມີຫຍັງແບບໃດຊິລາຍງານ FC ຫຼືວ່າຊິອັບເດດໃຫ້ເບິ່ງຕອນຕໍ່ໄປ ພີ່ນ້ອງເອີຍເນາະ ວ່າຊິເປັນແນວໃດກໍໄດ້. ໄປນຳທີມງານ ຜູ້ທີມງານເພິ່ນເຮັດຫຍັງນະເນາະ. ບ່າວບັດກະໄດ້ມາຢືນຢູ່ຮົ່ມ ນັ່ງຢູ່ເຄືອນີ້ ພີ່ນ້ອງເອີຍ ໃນອຸ້ມ. ຈັກຊິວ່າແນວໃດລະ ຜູ້ທີມງານກໍເຕັມຢູ່ພາກລົດ ບ່າວບັດບໍ່ມີຫວ່າງຈອດຮົ່ມເລີຍ ພີ່ນ້ອງເອີຍ. ໂອ້ ວ່າຊິເທຄານມື້ນີ້ກໍພໍດີວ່າພໍ່ຈ້ອຍກັບລຸງປອນເພິ່ນເທແລ້ວແຕ່ເຊົ້າ ມັນຍັງນ້ອຍຫັ້ນນະພີ່ນ້ອງ ກໍເລີຍບໍ່ໄດ້ເຮັດບາດນີ້ເນາະ. ໄປ ຍ່າງໄປທັກທາຍທີມງານກ່ອນ. ເຮົາໄດ້ເວົ້າຄວາມໃນໃຈຂອງເຮົາ ອະທິບາຍໃຫ້ FC ຟັງເບິດແລ້ວເນາະ ຊິເຂົ້າໃຈຫຼືບໍ່ເຂົ້າໃຈກະແລ້ວແຕ່ FC ເດີ ອັນນີ້ກໍໄດ້ ເພາະວ່າເຮົາຊິຫ້າມຄວາມຄິດຄົນບໍ່ໄດ້ເດີພີ່ນ້ອງເດີເນາະ. ເອົ້າ ທີມງານລົມກັນຫຍັງອັນນີ້? ຢູ່ຜູ້ດຽວຢູ່ເຄືອ ຮະ? ໄປນັ່ງໄຫ້ເລື່ອງນ້ອງແຕບໍ່? ເອົາແລ້ວ ເປັນຫຍັງຄືວ່າບໍ່ຮູ້ແນວເຮັດ? ຮະ? ຄືວ່າບໍ່ຮູ້ແນວເຮັດ ບໍ່ຮູ້ແນວເຮັດຫຍັງຫັ້ນນະ ຄືບໍ່ມາປຶກສາທີມງານ ບໍ່ປຶກສາໝູ່. ບ່າວຄຳໄພຊິໄຫ້ບໍ່ດຽວນີ້? ບໍ່ແລ້ວ ພາກັນລົມກັນເລື່ອງໃດດຽວນີ້? ບໍ່ໄດ້ ຂ້ອຍຊິກິນນ້ຳເຢັນກ່ອນເດີ. ກິນໂລດແຫຼະ ເພິ່ນເອົາມາໃຫ້ກິນນະ. ຢ່າຟ້າວກິນນະ ນ້ຳເຢັນນະ. ບໍ່ຈ້ອຍກໍຢາກນຳ ເບິ່ງເຫັນໃຫ້ປະທານຈ້ອຍເນາະ. ປະທານຈ້ອຍ Channel. ເອົາຊັ້ນນະ. ຕຶກແຫເຮຍວະ. ຕຶກແຫ ຢ້ານບໍ່ມີຜູ້ລົງງົມ. ເອົາ ບ່າວວຽງ. ພຸ້ນ ພຸ້ນ ພຸ້ນ. ບ່າວວຽງ. ບັກໝູມາແລ້ວ ບັກໝູມາແລ້ວ. ບັກໝູມາແລ້ວ ບັກໝູຈິນຕະລາມາໃໝ່. ບັກໝູຄັບ ຂ້ອຍກໍເອົາມາ ເມື່ອກີ້ນີ້ໄປຫາດອກກະຈຽວ. ໃຜລະຄົນເກງໃຈໝູ່ແລ້ວ ບໍ່ກິນເດ້ນ້ຳ. ຂອບຄຸນຄັບ. ອ່ານ ໂອ້ຍ ຂອບຄຸນ ຂ້ອຍ ຄົນອາຍຸນ້ອຍ. ເພິ່ນຍິນໃຫ້ ຄັນບໍ່ກິນ ໄດ້ໝູ ໄດ້ໝູແດງເດ້ນີ້. ຈັນມາໃຫ້ນະ. ແມ່ນບໍ່? ມື້ໜ້າ. ເມື່ອປີກາຍນີ້ກໍບໍ່ມາ. ໂອ້ຍ ອີກຈັນ ໄອ້ໂດ ເຫັນກໍເອົາໄປນຳເດ້. ເບິ່ງ. ເອົາ ໂອ້ຍ. ແຊບບໍ່? ເບິ່ງໄປ. ໂອ້. ໝາກໝູໄດ້ ຫາໄດ້. ໝູອະດີ. ເອົາເລີຍ. ເວົ້າຫຼິ້ນຊື່ມີອະດີນີ້. ເອົາອີກແລ້ວ. ຮະ? ເອົາຫຍັງມານີ້? ເອົາໝາກໝູ. ໝາກໝູມາຫາກິນນີ້. ແມ່ນຫຍັງໃນກະສອບນະ? ແມ່ນຫຍັງນະ? ແດງຕົວນີ້. ຮະ? ໝູແດງເດ້. ໂອ້ ໝູແດງ. ເອົາໝູມາຜ່າ. ຜ່າເດີນີ້ນະ ຜ່າກິນເດີ. ໂອ້ ບໍ່ໄປເອົາຫຼາຍບໍ່ໜັກລົງ. ເອົາມາບໍ່ຫຼາຍມັນໜັກ. ບໍ່ໄດ້ ໄດ້ໜັກເດ້. ໝູແດງເອົາເມືອໃຫ້ແມ່ໃຫຍ່. ເຈົ້າປູກເອງບໍ່ພໍ່ໃຫຍ່? ບໍ່ນະ ໝາກໝູແປງອ້ອຍ ຄົນເອງເຄີຍເຮັດວຽກນຳກັນນະ. ເອົາມີດລົງມາຊະເອື້ອຍມົດ ທື່ນໝາກໝູນີ້. ໄດ້ໄປຄືວ່າສະຫວ່າງໃຈແບບໃດແບບໜຶ່ງ. ແຕ່ວ່າຢູ່ແລ້ວກໍຊໍຈັກເປັນຄົນມັກນະ. ຍັງບໍ່ໄດ້ເຂົ້າໄປໃນມື້ດຽວ ຈັກໜ້ອຍຊິເຂົ້າໄປ. ຈັກໜ້ອຍ ຈັກໜ້ອຍຊິເຂົ້າໄປ. ດຽວຂ້ອຍຊິຈັດການເອງເລື່ອງໝາກໝູນະ. ອັນນີ້ບາງເທື່ອກໍມີເວລາ. ຢ້ານວ່າຄົນໃນບ້ານເຂົາພາໄປ. ບໍ່ ຄົນດຽວ ມີແຕ່ໄປຜູ້ດຽວນັ້ນ. ເປັນຫຍັງອັນນີ້ ພາກັນຊຸມແຊວກັນຫຍັງອັນນີ້? ຊິກິນໝາກໝູນີ້ບໍ່ໄດ້ນະ. ອັນຜ້ານີ້ ເພິ່ນບໍ່ໄດ້ຊິອອກອັນໄປອັບເດດເບິ່ງອັນງານນະ. ກິນເຂົ້າກ່ອນ ທັນໄດ້ກິນເຂົ້າ. ໂອ້ ກິນນ້ຳກ່ອນແຫຼະ ກິນແລ້ວເຂົ້າຈັ່ງຊິກິນ. ຍັງ ຍັງ ກິນສຽງ. ເພິ່ນຍັງເຮັດກິນຢູ່. ເຮັດ ເຮັດ ເຮັດນະ. ຈັ່ງໄດ້ຂໍອະນຸຍາດຜ່າໝາກໝູກ່ອນເດີບາດນີ້. ຊິຜ່າ ຢູ່ນະ ກິນເຂົ້າຈັກເປົ່າເລີຍນະ. ບໍ່ ຂ້ອຍຊິລອງ ລອງຜ່າ ບໍ່ ຂ້ອຍຊິເຊັດດອກ ຂ້ອຍຊິເຊັດ. ມັນຕິດຫຍັງ? ຈະຕິດຫຍັງ? ເມື່ອຍພໍ່ໃຫຍ່ໂລດນະ. ແມ່ນບໍ່? ຕິດຂີ້ເດັກນ້ອຍນີ້. ບໍ່ມີ ມີເດັກນ້ອຍ. ກິນບໍ່ຂະ? ແມ່ນຫຍັງກະນີ້ລະ ເລື່ອງໆ ຈັກແລ້ວ. ມັນຂີ້ເດັກນ້ອຍ. ບໍ່ ເອົາເມືອພຸ້ນໂລດ ອັນລຸງເອີຍ. ເພິ່ນບໍ່ມີລູກກໍຊິ ໝູແດງເມືອໃນພຸ້ນໂລດ. ຫຍັງຈະເບິ່ງດູ. ເອົາມາຈຸ ໝາກໝູໃຫ້ເຮັດບໍ່ທາງ. ຍ່າງໝາກມ່ວງບໍ່ຍາກ. ແຫຼະ ມີແລ້ວ ມີແລ້ວ. ມີຢູ່ແນວກິນນະເນຍ. ເບິ່ງຊິອັນ ເຄີຍເຫັນໄດ້ພວກອັນໂຊນິ້ວມືແຂງຕິຈຸກໝາກໝູ. ຂ້ອຍເຫັນແຕ່ໃນ ເດັດມືອອກ. ຂ້ອຍເຫັນແຕ່ ແນວມັນເຮົາເອົາອົງມັນ ໃນອັນໂທລະສັບ ເອົານຸມ ເອົານຸມຜ່າໝາກໝູກັບຜ່າເຟືອງໂລດ. ເບິ່ງ ເຂົາຊິເອົານິ້ວຈຸກນີ້. ຢ່າຫາເຮັດນະ ດຽວ ໂອ້ຍ ເລັບມືເຈົ້າອອກນະ. ມືເຈັບ ມີວຽກແຫຼະ. ເອົ້າ ມາຫ້າມກັນ. ບໍ່ໄດ້ຫ້າມ ເປັນຫ່ວງຊື່. ເອົາໂລດ ຖ້າຫ້າມບໍ່ຢາກຈັບໂລດ. ຈັບຂຶ້ນມືດຽວ ຄັນຈັບແບບນີ້ຈະໄດ້ຢູ່ນີ້ເນາະ ບໍ່ໄດ້. ຮະ ຈັບຂຶ້ນມືດຽວນະ ມາແບບນີ້ ຫິ້ວ. ບໍ່ ບໍ່ໃຫ້ຫິ້ວພັນນະ ໃຫ້ຈັບແບບນີ້. ໝູຕົວນ້ອຍນີ້ ບໍ່ໃຫ້ຫງາຍມືແບບນີ້ໄດ໋ ໃຫ້ຈັບຂຶ້ນຕົງໆແບບນີ້. ມາຂຶ້ນຕົງໆນີ້ ມືນ້ອຍ ມືໃຫຍ່ມັນຈັບບໍ່ໄດ້. ເອົາ ລອງເບິ່ງດູຊັ້ນນະ. ບໍ່ໃຫ້ຫງາຍມື ບໍ່ໃຫ້ຫງາຍກໍໄດ້ຫັ້ນ. ໂອ້ ມັນມີສູດຈັບເນາະ. ຂ້ອຍຄືຈັບບໍ່ໄດ້ຊະ ຂ້ອຍມືນ້ອຍເນາະ. ໂອ້ ໄດ້ຢູ່ ຂ້ອຍກໍໄດ້. ບ່າວຈ້ອຍລົງໄປລ້າງນ້ຳ ບ່າວຈ້ອຍ ບໍ່ໄດ້ ບ່າວຈ້ອຍເຈົ້ານະຢ່າເຮັດ ມັນແມ່ນແນວ. ປ້າ ຫົວເລັບມືເສືອ ດຽວໜ້ອຍເລັບມືອອກນະ. ຄັນຫງາຍມືນີ້ໃຜກໍໄດ້ນີ້ ແຕ່ວ່າຈັບຂຶ້ນຕົງໆນີ້ຕ້ອງມີສູດຈັບເນາະ ເຫັນອ້າຍກຳໄພພາເຮັດ ຜູ້ໃຫຍ່ນີ້ຕ້ອງຮູ້ຈັກສູດເນາະ. ເອົາລົງໄປລ້າງ ບ່າວກຳໄພໄປເນາະ. ບ່າວກຳໄພສັກຢ່າງ ມື້ນີ້ລາວປາກໄດ້ໄຄກວ່າມື້ນັ້ນ ລາວຮ້າຍຂ້ອຍ. ບໍ່ໄດ້ຮ້າຍຂ້ອຍ. ອ້າວ ມີມື້ຮ້າຍບ່າວຈ້ອຍບໍ່? ບໍ່ໄດ້ຮ້າຍ ມື້ນັ້ນມັນຢູ່ຄົນລະບ່ອນ ໄກກັນແຮງ ຊິໄປປາກນຳກັນໄດ້ເນາະ. ອັນນີ້ ເວົ້າ ຄັນໃຫ້ເວົ້າຢູ່ຜູ້ດຽວມັນກໍ ຍັງ ເອື້ອຍລຳເຄີຍມີຮອດລູກໄທບໍ່? ບໍ່ທຳມະດາ ລູກຈົນເປັນສາວ ອາຍຸ 20 ກວ່າປີແລ້ວດຽວນີ້. ຄັນວ່າບໍ່ແມ່ນເພິ່ນມີຄອບຄົວແລ້ວໄປຈັກ. ຢ່າພ້າວເດີ ຊິຜ່ານີ້. ຢ່າພ້າວຫຍັງນະ? ຮະ? ຢ່າວ່າຈະຜ່າເລີຍ. ມາຈັບເອົາ ນາງນ້ອຍ. ມາ ບ່າວວຽງ ໄປກິນ ກິນ ຮ້ອນ ເອົາໄປອີກໜ່ວຍນີ້. ເອົາ ພີ່ນ້ອງ ຄລິບນີ້ກໍບໍ່ໄດ້ຖ່າຍຍືດຍາວ ມັນຊິຈົບຄລິບກ່ອນ ບາດນີ້ມັນຍືດຍາວສົມຄວນແລ້ວ. ເມື່ອຍໄຫ້ນະບໍ່? ໄປນັ່ງໄຫ້ຢູ່ເຄືອຜູ້ກີ້ນີ້. ຊິໄຫ້ເຮັດຫຍັງ? ບໍ່ຮູ້ແນວເຮັດ ບໍ່ຮູ້ແນວເຮັດຫວາ? ບໍ່ແມ່ນແນວໄຫ້ ບໍ່ໄດ້ເຈັບໄດ້ປວດ. ເອົາ ໂອເຄ ພີ່ນ້ອງ ຝາກເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີເນາະ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່. ອັນໃດຜິດພາດບໍ່ມ່ວນໂນນຫູກໍ ທາງເຮົາກໍຕ້ອງຂໍອະໄພນຳເນາະ. ອັນນີ້ກໍຄລິບນີ້ເຮົາເວົ້າກໍບໍ່ໄດ້ມີເຈດຕະນາຫຍັງດອກພີ່ນ້ອງ ຢາກອະທິບາຍເທົ່ານັ້ນແຫຼະພີ່ນ້ອງເນາະ ຜູ້ທີ່ບໍ່ເຂົ້າໃຈ ເນາະ ຫຼາຍໄປນະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ຂໍຈົບຄລິບພຽງເທົ່ານີ້ສາກ່ອນເດີ ພີ່ນ້ອງເດີ. ໂອ້ ບໍ່ນີ້ຮະ. ເອົາ ສະບາຍດີເດີ ເບິດທຸກຄົນເດີ. ເອົາ ສະບາຍດີ. ໂດຍ ໂດຍ ໂດຍ. ມາກິນໝາກໂມພີ້ນາ ເຮຍບອດ.